ບໍ່ເຄີຍມີໃຜມາຖ່າຍເລີຍບໍ່ອີ່ຫຼ້າ? ຮະ? ບໍ່ເຄີຍເລີຍເນາະ. ສາວແກ້ງອາລ່ອງມີແຕ່ຜູ້ງາມໆເນາະ ແມ່ນບໍ່? ມີແຕ່ສາວໆໄດ້ໄປຖາງໄຮ່ໄດ້ນີ້ນະ. ນີ້ພີ່ນ້ອງ ບໍ່ເຄີຍມີໃຜມາຖ່າຍເລີຍບໍ່ອີ່ຫຼ້າ? ຮະ? ບໍ່ເຄີຍເລີຍ. ໂອ້ ເນາະ ເຂົາເຈົ້າໄປຜ່ານມາຜ່ານບໍ່ ຫຼືວ່າເຈົ້າປົບກ້ອງ? ບໍ່ໄດ້ປົບ. ບໍ່ໄດ້ປົບບໍ່? ແມ່ນ. ບໍ່ໄດ້ປົບໄດ້ ໄອ້ໄລ່ໃສ ໄລ່ຢູ່ເຮືອນຄົວຈົນອອກມາພີ້ ຍັງວ່າບໍ່ປົບຢູ່ເນາະ. ໃນເຮືອນນ້ອງນີ້ມີອ້າຍນ້ອງນຳກັນເກົ້າຄົນແມ່ນບໍ່? ແມ່ນ. ທັງໝົດແມ່ນເກົ້າຄົນພີ່ນ້ອງເນາະ. ສາວແກ້ງອາລ່ອງມີແຕ່ຜູ້ງາມໆເນາະ ແມ່ນບໍ່? ຂີ້ຮ້າຍຢູ່ໃສນີ້ນີ້? ຄັນງາມມີຜູ້ມັກ. ຄັນງາມແລ້ວມີຜູ້ມັກ. ແມ່ນ. ປາໂທ້ ຄືເວົ້າຈັ່ງຊັ້ນ ບໍ່ອຶດນະ ຜູ້ມັກນະບໍ່ອຶດເລີຍເນາະ. ຜູ້ບ່າວຝັ່ງໄທ ຜູ້ບ່າວຝັ່ງລາວ ຫຼາຍຄົນເດ້ເນາະ. ຄັນຄລິບນີ້ອອກໄປນີ້ຈັກວ່າເຂົາຂໍເບີຂໍເຟສອຶກກະທຶກບໍ່ຈັກນີ້ເນາະ. ນີ້ພີ່ນ້ອງ ອັນນີ້ນ້ອງຍຸນີ້ເນາະ ສາວຍຸເນາະ. ຈັກຊິຍຸໃສ່ໃຜເນາະນີ້ເນາະ. ອັນນີ້ສາວຍາມນີ້ເນາະ ນ້ອງຍາມ ອາຍຸ 16 ປີ ສາວຍຸນີ້ແມ່ນ 17 ເນາະ. ອັນນັ້ນເດ້ ຜູ້ເອື້ອຍນັ້ນເດ້ ຈັກປີລະ? 19 ບໍ່? ໂອ້ ຊື່ຫຍັງອັນນັ້ນ? ລິງ ນາງລິງ ນາງລິງ. ເອົາຜົວຢູ່ໃສແຕ່ກ່ອນນັ້ນ? ໂອ້ ຢູ່ຂຸນສີ. ໂອ້ ປະຜົວດົນແລ້ວບໍ່? ຫາກະ 4-5 ເດືອນ. ໂອ້ ຫາກະ 4-5 ເດືອນ. ມີລູກນຳກັນແລ້ວບໍ່? ມີ. ມີແລ້ວ. ເອົາມານຳບໍ່? ເອົາມາຜູ້ໜຶ່ງ ຢູ່ນຳພໍ່ສອງຄົນ. ໂອ້ ສະແດງວ່າໄດ້ສາມແລ້ວ. ແມ່ນ. ເນາະ ເສຍດາຍເນາະ. ສ່ວນຫຼາຍນີ້ເອົາຜົວແຕ່ນ້ອຍ ກໍຖືວ່າປະກັນແຕ່ນ້ອຍ ເປັນແມ່ຮ້າງແຕ່ນ້ອຍ. ຜົວລາວເອົາເມຍໃໝ່. ຜົວເອົາເມຍໃໝ່. ເອົາລະ ແບບຜົວເອົາເມຍສອງບໍ່? ແມ່ນ ແບບລາວບໍ່ຢາກໄດ້ສອງຄົນເດ້. ໂອ້ ຄືເຮັດຈັ່ງຊັ້ນເນາະ. ແບບວ່າເອົາຢູ່ນຳກັນແລ້ວລະ ເອົາເມຍອີກຜູ້ໜຶ່ງອີກ. ແມ່ນ. ເອົາມາຢູ່ເຮືອນເລີຍ. ແມ່ນ. ໂອ້ ເນາະ ມັນກະລຳບາກໃຈເມຍໃຫຍ່ແຫຼະເນາະ. ກະບໍ່ຢາກຢູ່ ຮັບບໍ່ໄດ້ກໍຕ້ອງໄດ້ປົບເນາະ. ແມ່ນ. ນີ້ພີ່ນ້ອງ ອັນນີ້ຄືສາເຫດ ກໍເປັນຕາອີ່ຕົນນະພີ່ນ້ອງເອີຍ. ຊົນເຜົ່າມັງກອງນີ້ຖືວ່າເອົາເມຍສອງໄດ້ເນາະ ແຕ່ວ່າເມຍໃຫຍ່ນີ້ຕ້ອງໃຈໃຫຍ່ເດ້. ເມຍໃຫຍ່ຕ້ອງໃຈໃຫຍ່ຄືຜົວ. ຫຍອກເດີ ຫຍອກເດີ ຂ້ອຍຫຍອກ. ເວົ້າຫຍອກຊື່ ຮ້ອງຕາມເພງຊື່ເນາະ ບໍ່ເປັນຫຍັງເນາະ. ກຳລັງຊິໄປຖາງໄຮ່ເນາະນີ້ເນາະ. ນີ້ເນາະ ເຈົ້າກໍຫຼິ້ນໂທລະສັບຢູ່ບໍ່? ຫຼິ້ນເນາະ. ມີເຟສມີຫຍັງບໍ່? ມີເນາະ. ອ້າຍຂໍໄດ້ບໍ່ເຟສເຈົ້າ? ໄດ້. ໄດ້ເນາະ. ເນັດອ້າຍໝົດ ດຽວອ້າຍຊິຖ່າຍຮູບແລ້ວອ້າຍຊິຂໍເປັນໝູ່ເດີ. ມື້ໜ້າອ້າຍມາຖ່າຍຄລິບໄດ້ບໍ່? ໄດ້. ໄດ້ອີ່ຫຼີບໍ່? ໄດ້. ໄດ້ບໍ່? ໄດ້. ຢາກໄດ້ຍິນຈັ່ງຊີ້ແຫຼະ. ເອົ້າ ມື້ໜ້າຊິມາອີກພີ່ນ້ອງ. ໃຊ້ເຟສນ້ອງ ເອົາມາເບິ່ງມື້ນີ້ ອ້າຍຊິຖ່າຍໄວ້. ນ້ອງຍຸພີ່ນ້ອງເນາະ ສາວຍຸ. ອັນນີ້ມື້ແລກເດີ ມື້ແລກທີ່ໄດ້ມາຖ່າຍເພິ່ນ. ບໍ່ມີໂທລະສັບເນາະ. ໂທລະສັບ. ບໍ່ເປັນຫຍັງ ເອົານັ່ງລົງກ່ອນ ອີ່ຫຼ້າ ນັ່ງລົງ. ເບິ່ງ ແສງໜ້ອຍໜຶ່ງ. ອາໂຈ ອາໂຈ. ອ້າວ ດົມຄັກແນ່ແທ້ອັນນີ້. ໂອ້ ອ້າວ ບັດນີ້ຄືຊື່ນາງຊັ້ນນະ ບັດນີ້ ເຟສນີ້. ນາງຍຸ. ຂຽນພາສາອັງກິດກໍເປັນເນາະ. ຂຽນເອງເລີຍບໍ່? ຮະ? ໂອ້ ຮູ້ຂຽນເນາະ ເກັ່ງເນາະ. ຮຽນຮອດຫ້ອງໃດເຈົ້າ? ມ.4. ໂອ້ ສະແດງວ່າໄປຮຽນໃນເມືອງມາແລ້ວ. ອອກແລ້ວບໍ່ໂຮງຮຽນນະ? ອອກແລ້ວ ແບບຕອນນັ້ນນະ ລົດກໍບໍ່ມີ. ບໍ່ມີລົດຂີ່. ແມ່ນ. ອອກຈັກປີແລ້ວອີ່ຫຼ້າ? 2 ປີແລ້ວ. ໂອ້ ສະແດງວ່າເຈົ້າກໍໄປຮຽນໃນເມືອງ ຮຽນຫຍັງ. ເຈົ້າຄືຜູ້ສາວໃນເມືອງເລີຍ ເຈົ້າໄດ໋ ຄືຄົນໃນເມືອງເລີຍ. ເບິ່ງ ອ້າຍຂໍຖ່າຍຮູບແດ່. ຖ່າຍຮູບແດ່. ຄັນສົມມຸດຜູ້ບ່າວໄທຂໍເຟສ ຢາກແຊັດມາລົມນີ້ກໍໄດ້ບໍ່? ໄດ້. ໄດ້ເນາະ. ໂອ້ ບໍ່ມີສະເປັກຕິ? ສະເປັກມັກຄົນແບບໃດ? ແບບໃດກໍໄດ້. ແບບໃດກໍໄດ້ ຂໍແຕ່ຮັກຈິງເນາະ. ຮັກແທ້ ຮັກແທ້ຈິງໃຈ. ໂອ້ຍເນາະ. ເອົາຊິ ບາງທີມີຜູ້ໃຫຍ່ໃຈບຸນພີ່ນ້ອງເນາະ. ເອົາ ເບິ່ງອ້າຍຖ່າຍຮູບໄວ້ກ່ອນ. ເອົາ ໜຶ່ງ ສອງ ສາມ ໂອເຄ. ເອີຍ ງາມແລ້ວພີ່ນ້ອງ ງາມແລ້ວ ງາມ. ນີ້ສາວຍູ້ ເບິ່ງ ສອງພີ່ນ້ອງ. ເອົາມາຖ່າຍເຈົ້າຜູ້ດຽວເບິ່ງ. ອ້າວ ແຮງອາຍອີກບາດນີ້ ໃສ່ວ່າບໍ່ອາຍເນາະ. ມື້ແລກຍັງອາຍເລີຍພີ່ນ້ອງເນາະ. ຖ່າຍສາວຍູ້ກໍໄດ້. ເອົາຢູ່ຊື່ໆກໍໄດ້ ເອົາມືລົງແຫຼະເນາະ. ບໍ່ກ້າ ຊິເປັນຫຍັງ? ເອົາ ເຈົ້າບໍ່ຍິ້ມກໍໄດ້ ເອົາ ບໍ່ຕ້ອງຍິ້ມກໍໄດ້ ເອົາ. ນັ້ນແຫຼະ ເອົາ ບໍ່ຍິ້ມກໍຍັງຍິ້ມຢູ່ເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ສາວຍູ້ ສາວງາມບ້ານປ່າ ແຫ່ງບ້ານອາລ່ອງເນາະ. ດຽວຊິມີຜູ້ບ່າວໄທແຊັດຫຼິ້ນນຳເດີ ໂທຫຼິ້ນນຳ. ມີສັນຍານບໍ່? ມີ ມີເນາະ. ລາວເປັນຄົນຈິງໃຈ ລາວວ່າລາວລົມຜູ້ໃດກໍເຈີແຕ່ຜູ້ສາວຕົວະຕະຫຼອດລາວວ່າ. ລອງເບິ່ງ ເຈົ້າຊິບໍ່ຕົວະລາວບໍ່? ບໍ່ຕົວະບໍ່? ຕົວະໃຜບໍ່ເປັນ ຕົວະໃຜບໍ່ເປັນ. ເນາະ ຮຽນຈົບ ມ.4 ຄັນວ່າຮຽນຕໍ່ນີ້ ຫ້າ ຫົກ ມ.6 ເລີຍເດ້ປີນີ້ເນາະ. ແຕ່ວ່າບໍ່ມີລົດຈັກທ່ຽວໄປ. ແມ່ນ ກໍເລີຍຕ້ອງໄດ້ອອກ. ແມ່ນ ໂທລະສັບກໍເພຕອນນັ້ນ. ກໍເລີຍວ່າ ຄັນຊິວ່າແລ້ວກໍທ່ຽວແມ່ນບໍ່? ແມ່ນ ຕ້ອງໄດ້ທ່ຽວໄປທ່ຽວກັບພີ່ນ້ອງເນາະ. ເອົາ ອັນນັ້ນຄືສາເຫດທີ່ນ້ອງສາວເພິ່ນອອກໂຮງຮຽນເນາະ ຫຼືວ່າອອກມາຊ່ວຍວຽກຄອບຄົວ. ເອົ້າ ລົບກວນເຈົ້າດົນແລ້ວເດ້ບັດນີ້ເດ້. ອ້າຍຊິໄດ້ໄປກ່ອນ ເພາະວ່າເຈົ້າຊິໄດ້ກຽມໄປທາງໄຮ່ແມ່ນບໍ່? ແມ່ນ. ຜູ້ໃດນຳພາ? ຜູ້ນັ້ນບໍ່? ແມ່ນ. ແມ່ລະຢູ່ເຮືອນ. ແມ່ນ. ໂອ້ ສະແດງວ່າແພງແມ່ໄດ໋ນີ້ເນາະ. ພໍ່ເດ້ສະ? ພໍ່ໄປລວມ ໄປລວມ. ຄັນບໍ່ຊັ້ນພໍ່ກໍໄປນຳແມ່ນບໍ່? ແມ່ນ. ທັງພໍ່ທັງແມ່ບໍ່ໄປ ຫຼືວ່າແມ່ຢູ່ເຮືອນ? ແມ່ຢູ່ເຮືອນ. ມີແຕ່ພໍ່ເນາະພາໄປເນາະ. ແມ່ນ. ອັນນີ້ໄປນຳກັນຫ້າຄົນ. ທັງໝົດນີ້ຫ້າຄົນພີ່ນ້ອງເນາະ ທີ່ຈະເດີນທາງໄປນຳກັນໃນມື້ນີ້. ດຽວຊິເອົາເງິນໃຫ້ໄປຊື້ຂະໜົມເດີ. ໂອ້ຍ ມີຢູ່ບໍ່ເງິນ? ເອົ້າ ເງິນເຫ່ຍ. ຮະ ນຳກັນເດີ. ຂອບໃຈເດີ. ອ້າຍບໍ່ມີຫຍັງຫຼາຍເດ້. ອ້າຍມີເງິນໃຫ້ 50,000 ກີບເນາະ ອາດຊິນ້ອຍບໍ່ຫຼາຍ ແຕ່ວ່າໃຫ້ດ້ວຍນ້ຳໃຈຮັກແພງພີ່ນ້ອງເນາະ. ໃຫ້ນ້ອງໆເພິ່ນໄປຊື້ອີ່ສັງກໍແລ້ວແຕ່ເນາະ ໄປກິນຢູ່ໄຮ່ຢູ່ສວນ ຊື້ປາກະປ໋ອງບໍ່ ຊື້ໝີ່ໄປຕົ້ມກິນ. ຄັນຊັ້ນຖ້າເຈົ້າໄປທາງໄຮ່ນີ້ ກັບມາກິນເຂົ້າຢູ່ເຮືອນບໍ່ ຫຼືວ່າໄປກິນຢູ່ພຸ້ນ? ກິນຢູ່ເຮືອນ. ມາກິນຢູ່ເຮືອນຄືເກົ່າ. ໂອ້ ສະແດງວ່າໃກ້ໆນີ້. ແມ່ນ. ແມ່ນບໍ່? ອ້າຍໄປນຳໄດ້ບໍ່? ບໍ່. ຮະ? ໄດ້. ໄດ້. ໄກສ່ຳໃດ? ຍ່າງໄປຈັກຊົ່ວໂມງ? ບໍ່ຮອດຊົ່ວໂມງ 20 ນາທີ. 20 ນາທີກໍຮອດ. ໂອ້ ບ່ອນເຈົ້າຖາງໄຮ່ນີ້ເດ້? ແມ່ນ. ໂອ້ຍເນາະ ຄັນໄປກໍຢ້ານເຈົ້າອາຍ. ບໍ່ອາຍເນາະ. ໄປສະ ໄປ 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 ຂ້ອຍຊິໄປນຳ. ຮະ? ເອົາ ໄປນຳໜ້ອຍໜຶ່ງເດ້. ອ້າຍໄປເຫັນໜ້ອຍໜຶ່ງ ອ້າຍກໍມາ. ວັນນີ້ໃຫ້ນ້ອງໆເພິ່ນກຽມເຂົ້າຂອງເນາະ. ຫຼາຍຄົນນີ້ອາດຊິບໍ່ເຊື່ອເດ້ສາວຍຸ້ຍ ແຕ່ເຈົ້າສາວງາມປານນີ້ນີ້ ຊິຖາງໄຮ່ຖາງສວນເປັນ ເຂົາບໍ່ເຊື່ອເດ້ເນາະ. ຜູ້ນີ້ຍິ້ມເກັ່ງເນາະ ສາວແມ່ຮ້າງນີ້ເນາະ. ນີ້ພີ່ນ້ອງ ເພິ່ນກຳລັງກຽມຊຸດແລ້ວບັດນີ້ເນາະ. ເອົາ ກຽມຊຸດເດີ ຍາຍລົງທ່າຢູ່ລຸ່ມ. ອັນນີ້ກຽມແລ້ວເນາະ ນີ້ເນາະ ນີ້ພີ່ນ້ອງ ນ້ຳພີ່ນ້ອງເນາະ. ສິ່ງທີ່ຂາດບໍ່ໄດ້ຄືນ້ຳເນາະ. ເລີ່ມເອົານ້ຳແລ້ວນີ້ ໃສ່ກະຕຸກ. ນ້ຳນີ້ເຂົາເຈົ້າກໍໄປຕັກຢູ່ພຸ້ນລະ ຢູ່ລຸ່ມມັນຈະມີສາຍຫ້ວຍເນາະ. ອັນນີ້ຂໍອະນຸຍາດເບິ່ງເຮືອນຄົວ. ນີ້ພີ່ນ້ອງ ເຮືອນຄົວຂອງນ້ອງສາວຍຸ ສາວຍາມ ສາວຫຼິງ ກໍຊິປະມານນີ້ເນາະ. ເປັນຂອງຊົນເຜົ່າມັງກອງພື້ນບ້ານ. ອັນນີ້ປາພີ່ນ້ອງເນາະ ອາດຈະຈົ່ງໄວ້ໃຫ້ແມ່ ຫຼືວ່າພໍ່ ຫຼືວ່ານ້ອງທີ່ຍັງບໍ່ໄດ້ກິນເນາະ. ເຂົາເຈົ້າກໍຈະປັນກັນຢູ່ສູ່ກັນກິນ ກໍຄືມີໜ້ອຍກໍແບ່ງກັນ ມີຫຼາຍກໍແບ່ງກັນກິນເນາະ. ຄືໄດ້ເຫັນໃນຄລິບທີ່ປະຕຸກສຳພາດນັ້ນແຫຼະ. ນີ້ ອັນນີ້ຄືອຸປະກອນເນາະ ໃນການໄປຖ່າຍ ໃນການໄປເຮັດວຽກ ສອງ ສີ່ ຫົກ ສະແດງວ່າມີຢູ່ປະມານຫົກຄົນເນາະ ຫ້າຫາຫົກຄົນ ໃນການເດີນທາງໄປນີ້. ອຸປະກອນໃນການໄປຖາງໄຮ່ອັນນີ້ເນາະ ກໍຊິປະມານນີ້. ກຽມໄປຖາງໄຮ່ຖາງສວນແລ້ວພີ່ນ້ອງເນາະ ລໍຄອຍຈັກໜ້ອຍ ດຽວເພິ່ນກໍຈະລົງມາ. ອັນນີ້ຄືອຸປະກອນຂອງນ້ອງໆ ເພິ່ນກຳລັງຊິໄປຖາງໄຮ່ເນາະ ຕາມລະດູການ. ອັນໃດຮະ? ໄປຖາງໄດ້ຈັກມື້ລະ? ໄດ້ແລ້ວປະມານທິດ. ໂອ້ ເປັນທິດແລ້ວບໍ່? ໂອ້ ໂຫ ພີ່ນ້ອງ ໂຫ ມີແຕ່ສາວໆໄດ້ໄປຖາງໄຮ່ໄດ້ນີ້ນະ. ໜຶ່ງ ສອງ ສາມ ສີ່ ສີ່ຄົນ ສີ່ຫ້າຄົນ. ໃຜໄປສົ່ງບັດນີ້? ເອົ້າ ຂີ່ລົດຈັກບໍ່? ໂອ້ ຮະ ແຕ່ເຈົ້າຍ່າງບໍ່? ໃຜຊິຂີ່ລົດໄປແດ່ນີ້? ຜູ້ພີ່ນ້ອງພາເຕັມອັນນັ້ນໂລດເດ້ເນາະ. ອັນນີ້ລູກຊາຍ. ແມ່ນ. ອ້າຍບໍ່? ອ້າຍເຈົ້າແມ່ນບໍ່? ນ້ອງ. ນ້ອງບໍ່? ເອົາ ວັນນີ້ບໍ່ໄດ້ໄປຖາງນຳບໍ່? ໄປ ແບບລາວໄປສົ່ງ. ໄປສົ່ງກ່ອນ ສົ່ງແຕ່ລະຄົນ ແຕ່ລະຄົນກ່ອນ. ມັນບໍ່ ລົດຄັນນັ້ນ ແຕ່ວ່າເພແລ້ວ. ເພແລ້ວ. ແມ່ນ. ໂອ້ ລົດອ້າຍເພິ່ນຢູ່ແຕ່ຟາກເຊ ຜູ້ບໍ່ໄດ້ເອົາຂ້າມມາ ບໍ່ຊັ້ນແຮ່ງຄັກແລ້ວບັດນີ້. ໄປສົ່ງແລ້ວມາຮັບ ໄປສົ່ງແລ້ວມາຮັບອີກ. ແມ່ນ. ແນວນັ້ນ ພຸ້ນ ພີ່ນ້ອງ ຜູ້ເປັນເອື້ອຍນີ້ຕ້ອງເບະ ເອົານີ້ແມ່ ຂຶ້ນເລີຍແມ່ ຂຶ້ນເລີຍ. ຮະ? ເອົາເປັດ ເອົາ ຂຶ້ນ ໄປ ພຸ້ນ ພີ່ນ້ອງ ໃຫ້ນ້ອງໄປສົ່ງກ່ອນ. ເຈົ້າມີພາມີນ້ຳ ເຈົ້າຫຼາຍເຈົ້າໜັກເດ້ ເຈົ້າຍ່າງໄປໄດ້. ໄປ ນີ້ພີ່ນ້ອງ ໄປ ແຕ່ເຮົາຍ່າງເນາະ. ອັນນີ້ເນາະແມ່ເນາະ. ບ້ານຊວນແມ່ເຖົ້າ. ເອົາຫຼານຢູ່ເຮືອນເນາະ ພຸ້ນ ເຕະພຸ້ມພຸ້ມພ້ອມໂລດ. ໄປມື້ນີ້ ເຮົາຊິໄປເບິ່ງບ່ອນຈຸດທີ່ນ້ອງຍູ້ ແລ້ວກະນ້ອງຍາມ ແລ້ວກະນ້ອງລິງແມ່ນບໍ່? ແມ່ນ. ເອື້ອຍເນາະ. ໄປທາງໃດນີ້? ໄປທາງນີ້ພີ່ນ້ອງ ໄປ. ເຮົາຊິໄປເບິ່ງບ່ອນເພິ່ນຖາງໄຮ່ຖາງສວນນຳກັນ. ໄປຖາງມານີ້ກໍຖືວ່າຫຼາຍມື້ແລ້ວເນາະ. ເຮັດແຕ່ຕອນເຊົ້າ. ຮະ? ວ່າເຮັດແຕ່ຕອນເຊົ້າ. ໂອ້ ໄປແຕ່ຕອນເຊົ້າ ຕອນແລງແລ້ວແມ່ນບໍ່ໄດ້ໄປ. ພີ່ນ້ອງ ຍ່າງໄປພຸ້ນ ວິດບ້ານພຸ້ນບໍ່? ແມ່ນ. ໂອ້ ວິດບ້ານພຸ້ນໄປ. ໄກບໍ່ ວິດບ້ານພຸ້ນໄປ? ປະມານຈັກຫຼັກ? ອັນນີ້ຖາງຊິປູກເຂົ້າແມ່ນບໍ່? ແມ່ນ. ອັນນີ້ເພິ່ນຖາງເພິ່ນຊິປູກເຂົ້າພີ່ນ້ອງເນາະ. ໄປເບິ່ງວິຖີຊີວິດຂອງສາວລາວບ້ານປ່າ ກຳລັງຈະເດີນທາງໄປຖາງໄຮ່ພີ່ນ້ອງເນາະ. ໄປແຕ່ເຊົ້າ ສວຍລະມາ. ໂອ້ ໄດ້ຫຼາຍເນາະ ປີ້ງປາເນາະ. ໄດ້ຫຼາຍປີ້ງ. ໂອ້ ເຈົ້າບໍ່ໄປຫາ? ເຈົ້າ. ໂອ້ ໄດ້ຫຼາຍເດ້ພີ່ນ້ອງ. ອາການີ້ເນາະ ອາກາ ອາກາປືດອັນນີ້ເນາະ. ປາຕະໄວມ່ວງ. ອາໄລມ່ວງ. ໂອເຄ ນີ້ແຫຼະວິຖີຊີວິດເພິ່ນມື້ນີ້ເນາະ. ໄປເບິ່ງນ້ອງໆ ໄປຖາງໄຮ່ພີ່ນ້ອງເອີຍ. ປົກກະຕິນີ້ກະຍ່າງໄປແບບນີ້ທຸກມື້ບໍ່? ຮະ? ຂີ່ລົດ. ໂອ້ ຄັນລົດບໍ່ໄດ້ເພ ລົດບໍ່ເພ. ຄັນລົດບໍ່ເພແລ້ວແມ່ນວ່າຂີ່ລົດພີ່ນ້ອງເນາະ. ແຕ່ພໍດີລົດເພ ຍ່າງມື້ນີ້ ຍ່າງນຳອ້າຍ ອ້າຍພາຍ່າງ. ອ້າຍພາຍ່າງກໍເລີຍໄດ້ຍ່າງນຳເນາະ. ແມ່ນ. ສອງອ້າຍນ້ອງພີ່ນ້ອງເນາະ ນີ້ເນາະ. ສາວບ້ານອາລ່ອງ ຫຼາຍເນາະຜູ້ສາວບ້ານນີ້ເນາະ. ຫຼາຍ. ໄດ້ປະມານ 20 ປາຍຄົນ. 20 ປາຍພຸ້ນບໍ່? ແຕ່ວ່າກໍຢູ່ຄົນລະບ່ອນເນາະ. ແມ່ນ. ໝູ່ໃຜໝູ່ມັນບໍ່ ຫຼືວ່າຫຼິ້ນນຳກັນໝົດ? ໝູ່ໃຜໝູ່ມັນ. ເຈົ້າຈະໄປຫຼິ້ນນຳໃຜ? ສອງຄົນເອື້ອຍນ້ອງ. ໂອ້ ຈະຫຼິ້ນສອງເອື້ອຍນ້ອງ. ບໍ່ຄ່ອຍຫຼິ້ນນຳໃຜເນາະ. ນີ້ພີ່ນ້ອງ ມີແຕ່ສອງເອື້ອຍນ້ອງຫຼິ້ນນຳກັນເນາະ. ປົກກະຕິກໍຈະໄປເຮັດວຽກຄືຈັ່ງຊີ້ ຖາງແລ້ວ ແລ້ວກໍຈູດແມ່ນບໍ່? ແມ່ນ. ຈູດແລ້ວ ແລ້ວກໍຮື້. ຮື້ແລ້ວກໍເສຍຫຍ້າກ່ອນບໍ່? ສັກ. ໂອ້ ສັກເລີຍ. ສັກລຸ່ມ ສັກຫຍ້າ ສັກອັນ ສັກເຂົ້າ ເຂົ້າກ່ອນ. ແມ່ນ. ປະມານເດືອນໃດສັກເຂົ້າ? ເດືອນ 5 ເດືອນ 6 ເດືອນ 6 ເດືອນ 5 ເດືອນ 6 ເນາະ ຝົນຕົກກ່ອນເນາະ. ແມ່ນ. ຝົນຕົກແລ້ວກໍເລີ່ມແລ້ວພີ່ນ້ອງເນາະ. ຖືວ່າໄກເຕີບໄດ້ໄຮ່ເພິ່ນເນາະພີ່ນ້ອງ. ໃກ້ບ້ານອັນນີ້ແຫຼະ ໃກ້ບ້ານນີ້ໄປ. ວິດບ້ານອັນນີ້ໄປຈັ່ງແມ່ນ. ແມ່ນ. ດິນພວກນ້ອງເອງແມ່ນບໍ່? ຮະ? ດິນໄທເຈົ້າເອງບໍ່ທີ່ຈະໄປຖາງນີ້? ແມ່ນ. ເປັນດິນຈັບຈອງໄວ້ເນາະ. ຖືວ່າຍ່າງມານີ້ກໍຖືວ່າໄກເຕີບພີ່ນ້ອງເນາະ. ໜ້າຈະປະມານ ເຂົ້າປະມານ 2 ກິໂລແມັດ ຫຼືວ່າ 3 ເຮົາກໍຍັງບໍ່ຮູ້. ແຕ່ບໍ່ຕຸກລົງທຶນມາມື້ນີ້. ຮະ? ຫ້ວຍຈະລຸຍ. ຫ້ວຍຕະລຸຍ. ຫ້ວຍຈະລຸຍ. ຫ້ວຍຈະລຸຍ. ແມ່ນ. ເນາະ ບັດນີ້ ຫ້ວຍຈະໂລຍ ບັດນີ້ເນາະ. ອັນ ພຸ້ນບໍ່ ທາງໄປຕະລິງພຸ້ນບໍ່? ແມ່ນ. ພຸ້ນເດ້ ບ່ອນອັນຫ້ວຍໂຄ້ງໆພຸ້ນເດ້. ລຸ່ມພຸ້ນບໍ່? ຢູ່ເທິງ. ຢູ່ເທິງບໍ່? ໄຮ່ຫຼືຢູ່ເທິງ? ແມ່ນ. ກະດຽວວ່າຢູ່ກະຕູນບ່ອນເຂົາລ້າງໜ້າອາບນ້ຳ ບ່ອນນັ້ນເຂົາເຮັດຂົວດິນນະ ບໍ່ແມ່ນຕິ? ຢູ່ເທິງນັ້ນແຫຼະ. ຢູ່ເທິງນັ້ນແຫຼະ. ໂອ້ ບ່ອນເຂົາເຮັດເຂື່ອນເກົ່າຫັ້ນເດ. ໂຕນັ້ນໂລດບໍ່? ບາ ໄກເຕີບເດ້ອີນາງເອີຍ. ຈະວ່າບໍ່ໄກນີ້ໄກເຕີບເດ້ອີນາງເອີຍ. ຂີ່ລົດບໍ່ໄກ. ຂີ່ລົດບໍ່ໄກ. ຈະວ່າຂີ່ລົດ. ມາຮອດແລ້ວທ່ານຜູ້ຊົມ ດ້ວຍຄວາມອີ່ຫຼາອີ່ເຫຼືອເນາະ. ນີ້ຄືນ້ອງຊາຍເພິ່ນໄປຮັບເອົາໄດ້ ຈຶ່ງມານີ້ໄກເຕີບໄດ໋ເນາະ. ອັນນີ້ຫ້ວຍຈະໂລຍ. ອັນນີ້ໄຮ່ເຈົ້າ. ນີ້ພີ່ນ້ອງເຂົາເຈົ້າມາຖາງຢູ່ນີ້ ຈຸດທີ່ເຂົາເຈົ້າຖາງ ກຽມພາມາ. ອັນນີ້ເດ້ຊະ? ບໍ່ນ້ອຍ. ອັນນີ້ຂອງເຂົາ. ອັນນີ້ຂອງເຈົ້າ. ມີບ່ອນດຽວນີ້ບໍ່? ມີບ່ອນດຽວນີ້ພີ່ນ້ອງເນາະ. ອີນາງນີ້ກໍເກັ່ງເນາະ. ມາຖາງໄຮ່ນຳເອື້ອຍນຳອ້າຍ ພີ່ນ້ອງ. ນີ້ຈຸດທີ່ເຂົາເຈົ້າຖາງ. ນີ້ຫ້ວຍຈະໂລຍເນາະ. ນີ້ໆ ພີ່ນ້ອງ ບ່ອນເພິ່ນປູທາງ ເປັນປ່ານີ້ແຫຼະ ບໍ່ເຮັດກໍບໍ່ມີກິນພີ່ນ້ອງ. ອັນນັ້ນກໍແມ່ນໝົດເລີຍບໍ່? ໂອ້ ຜູ້ພີ່ນ້ອງ ຜູ້ແຕ່ພຸ້ນມາ ອັນນີ້ແມ່ນໝົດນີ້ເນາະ ຫ້ວຍຈະໂລຍ. ຈຳເປັນຕ້ອງໄດ້ຖາງ ຈຳເປັນຕ້ອງໄດ້ເຮັດເດ້ພີ່ນ້ອງ. ບໍ່ເຮັດບໍ່ມີຢູ່ບໍ່ມີກິນ. ເຂົາເຈົ້າບໍ່ມີນາແຖວນີ້ຫັ້ນນະເນາະ ຕ້ອງອາໄສເຮັດໄຮ່ນີ້ເປັນຫຼັກ ກໍຄືຖາງບ່ອນນີ້ ປີໜ້າບ່ອນພຸ້ນ ແລ້ວກໍ 4-5 ປີ 6-7 ປີ ກັບມາຖາງບ່ອນເກົ່ານີ້ເນາະ. ອັນນີ້ຄືຫ້ວຍຈະໂລຍນີ້ ຖ້າແນມໄປທາງດ້ານລຸ່ມນີ້ ເຮົາຈະເຫັນເສັ້ນທາງ. ອັນນັ້ນຄືເສັ້ນທາງໄປຫາບ້ານຕະລິງເດີພີ່ນ້ອງເດີ ທາງດ້ານລຸ່ມນັ້ນເດີເນາະ ທີ່ເຂົາເຈົ້າປູເປຕົງແລ້ວເດ້ເນາະ ຄອນກຣີດລຽບຮ້ອຍເລີຍ ຂຶ້ນໄປຫາບ້ານຕະລິງ ສະດວກສະບາຍແລ້ວພີ່ນ້ອງເນາະ. ໄປໄດ້ ແຕ່ຂຶ້ນຕາມພູຕາມຜາພຸ້ນລະ ໄປທາງເທິງພຸ້ນລະ ໄຕ່ສັນພູສັນເຂົາໄປເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າເນາະ. ຄັນບໍ່ຖາງກໍບໍ່ໄດ້ ຕ້ອງໄດ້ບຸກເບີກ ເຮັດອີ່ຫຍັງກໍຄືກັນໝົດ. ເລີ່ມທຳອິດກໍຕ້ອງຈາກເປັນປ່າກ່ອນ. ບໍ່ໄດ້ມາກິນເຂົ້າຢູ່ພີ້ ຖາງແລ້ວ ແລ້ວມາກິນເຂົ້າຢູ່ເຮືອນ. ນ້ຳຈັກຕຸກຖືມານີ້? ຈັກຕຸກນ້ຳນີ້? 10 ຕຸກມາດຶງຮະ? ຮອດ 10 ຕຸກ. ໂປນ. ໂປນ. ໂປນກະຕຸກ. ໂປນກະຕຸກ. ໂອ້ ໂປນລະສີ່ ໂປນລະສີ່ຕຸກເນາະ. ໄປເອົານ້ຳນີ້ພີ່ນ້ອງເນາະ ມາຈາກບໍ່ຢູ່ໃກ້ໆບ້ານນັ້ນແຫຼະເນາະ ແລ້ວກໍກຽມມາຖາງປ່າຢູ່ນີ້. ປະມານຈັກໂມງເມືອ? ໂອເຄ ແຍະອັນໃນ. ໝົດເລີຍ. ແຍະອັນໃນເລີຍ ຈັ່ງຈູ. ພີ່ນ້ອງ ທາງລຸ່ມລະຖາງແລ້ວບໍ່? ຍັງ. ແມ່ ຣືຍ. ຣືຍ. ໄຮ່ຕະໄມ. ເຈົ້າເວົ້າພາສາລາວບໍ່ໄດ້ເລີຍບໍ່? ເພິ່ນເວົ້າພາສາລາວບໍ່ໄດ້ເລີຍເນາະ. ເອົາຜົວຢູ່ບ້ານຂຸນສີ. ຈັກປີແລ້ວຜົວຢູ່ພຸ້ນ? ຈັກ 1 ປີ. 1 ປີ. ແລ້ວກໍປະ. ໄດ້ລູກຈັກຄົນ? ບາ. ສາມ. ອ້າວ 1 ປີຄືໄດ້ລູກສາມຄົນບັດນີ້ ເອົ້າ. ນີ້ນະ ກ່ອນປຽກກີບາ ກ່ອນກີບາ. ໂອ້ ສະແດງວ່າ ໄປຮຽກ. ໂອ້ ແມ່ຮ້າງ ໄປຮຽງ. ໄປຮຽງເດນີ້. ກໍເລີຍວ່າ ລູກທາງນັ້ນແດ່ ລູກທາງນີ້ແດ່. ສາເຫດທີ່ປະຜົວນີ້ຍ້ອນຫຍັງ? ຮະ? ສາເຫດທີ່ເຈົ້າປະຜົວ ຜົວປະບໍ່ ຫຼືປະຜົວ? ປະຜົວ. ເຈົ້າປະ ເຈົ້າບໍ່ພໍໃຈເຈົ້າມາ. ຜົວມີເມຍນ້ອຍ ເອົາເມຍມັນຢູ່ອີກ. ຢູ່ບ້ານໃດເມຍນະ? ບ້ານອາກີ. ວິນລະ ວິນລະລັກ. ລະລັກ ວິນລະລັກ ວິນລະລັກ ກຣາງກະດາບ. ໄປຮຽງເດນີ້. ໂອ້ ເອົາແມ່ຮ້າງຄືກັນອີກ. ໂອ້ ເອົາແມ່ຮ້າງມາຢູ່ເຮືອນອີກ 3-4 ເດືອນນີ້ເນາະ ຈະມາເນາະ. ໂອ້ ພີ່ນ້ອງເອີຍ ໜ້າສົງສານພີ່ນ້ອງເນາະ. ມີເມຍໜຶ່ງແລ້ວຢາກໄດ້ເມຍສອງເນາະ ຢາກໄດ້ເມຍສາມ ເມຍສີ່ ເມຍຫ້າ ເມຍຫົກໄປເລີຍບັດນີ້ເນາະ. ແຕ່ວ່າສາວລິງເພິ່ນນີ້ເພິ່ນຮັບບໍ່ໄດ້ ເພິ່ນກໍເລີຍຕ້ອງໄດ້ກັບມາຢູ່ເຮືອນເນາະ. ເອົາລູກມານຳຜູ້ໜຶ່ງ ຜູ້ແມ່ເຈົ້າລ້ຽງນະບໍ່? ເອົາ ແນວໃດກໍສູ້ຊົນເດີ. ເນາະ ພີ່ນ້ອງ ນີ້ແຫຼະຊີວິດຂອງຄົນເຮົາ ເລືອກເກີດບໍ່ໄດ້ ແຕ່ເລືອກທີ່ຈະສູ້ໄດ້ ພີ່ນ້ອງເນາະ. ຊີວິດຖ້າຫາກມັນບໍ່ມີຄວາມສຸກ ເຮົາກໍຕ້ອງຖອຍອອກມາ ຄືກັນກັບອັນສາວລິງເພິ່ນນີ້ແຫຼະເນາະ. ເພິ່ນກໍມານີ້ແຫຼະ ມາຖາງໄຮ່. ມື້ນີ້ເຮົາມາຕາມຕິດວິຖີຊີວິດທັງສາມສີ່ອ້າຍນ້ອງເພິ່ນນຳກັນ.